ນາຍົກລັດຖະມົນຕີໄດ້ສົ່ງໂທລະເລກສະແດງຄວາມເຫັນໃຈເຖິງນາຍົກລັດຖະມົນຕີຫວຽດນາມ ທີ່ສາທາລະນະລັດສັງຄົມນິຍົມຫວຽດນາມໄດ້ຮັບຜົນກະທົບຈາກພາຍຸບົວລອຍ. ວັນທີ 2 ຕຸລາ 2025, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີລາວ ໄດ້ສົ່ງໂທລະເລກສະແດງຄວາມເຫັນໃຈເຖິງທ່ານ ຟາມ ມິງຈິງ ນາຍົກລັດຖະມົນຕີຫວຽດນາມ ທີ່ນະຄອນຫຼວງຮ່າໂນ້ຍ. ເນື້ອໃນໂທລະເລກຂຽນວ່າ, ຂ້າພະເຈົ້າໄດ້ຕິດຕາມຢ່າງໃກ້ຊິດຕໍ່ສະພາບຜົນກະທົບຂອງລົມພາຍຸບົວລອຍ ທີ່ໄດ້ພັດເຂົ້າຫຼາຍທ້ອງຖິ່ນ, ເຂດ ແລະ ແຂວງຕ່າງໆຂອງຫວຽດນາມ, ເຊິ່ງໄດ້ສ້າງຄວາມເສຍຫາຍຢ່າງໃຫຍ່ຫຼວງໃຫ້ແກ່ຊີວິດ ແລະ ຊັບສິນຂອງປະຊາຊົນຫວຽດນາມອ້າຍນ້ອງ. ໃນນາມພັກ, ລັດຖະບານ ແລະ ປະຊາຊົນລາວ, ຂ້າພະເຈົ້າຂໍສະແດງຄວາມເຫັນອົກເຫັນໃຈ ແລະ ເສົ້າສະຫຼົດໃຈຢ່າງສຸດຊຶ້ງ ຜ່ານສະຫາຍອ້າຍນ້ອງມາຍັງສະຫາຍ ແລະ ໂດຍຜ່ານສະຫາຍໄປຍັງພັກ, ລັດຖະບານ ແລະ ປະຊາຊົນຫວຽດນາມອ້າຍນ້ອງ, ໂດຍສະເພາະບັນດາຄອບຄົວຜູ້ປະສົບເຄາະຮ້າຍໃນເຫດການຄັ້ງນີ້ດ້ວຍ.